ຊ່ວງແອບຫັ້ນຂອງເຮົາບໍ່ມັກ ພາສາເດັກນ້ອຍວ່າຊະ ໃນການຮ້ອງການລຳນຳກໍໃຫ້ ອັນນີ້ກໍເຊີຍແຫຼະ ມີແຕ່ ແຕ່ລະມື້ມີແຕ່ໄປດີ້ນອນເນາະ ດີ້ນອນແຫຼະ. What the dog doing? ຂີ້ກຽດຕອນນັ້ນ ໂອ້ ໂຄດຂີ້ກຽດເລີຍຕອນນັ້ນ. What? ໄປເລື້ອຍແຫຼະຊ່ວງນັ້ນ. ເອົ້າ ສະບາຍດີ ສະຫວັດດີຄັບພີ່ນ້ອງ ສະບາຍດີ FC ບ່າວພວງ ສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນກໍແລ້ວກັນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພູວົງເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງ. ມື້ນີ້ຊິມາເວົ້າເລື່ອງປະຫວັດຂອງບ່າວພູໃຫ້ຟັງເນາະ ເວົ້າເລື່ອງປະຫວັດຂອງບ່າວວົງໃຫ້ຟັງ ກ່ອນຈະໄດ້ມາເປັນໝໍລຳ ນະ ປັດຈຸບັນນີ້ ຕ້ອງຜ່ານຫຍັງມາແດ່ເນາະ ຜ່ານເຫດການໃດແດ່ ເປັນຫຍັງຈຶ່ງຕ້ອງມາເປັນໝໍລຳ ເປັນຫຍັງຈຶ່ງມີແຮງຈູງໃຈທີ່ວ່າເຂົ້າມາໃນວົງການສິລະປິນ ໃຫ້ທຸກຄົນໄປຟັງນຳກັນເລີຍເນາະ. ມາເຂົ້າເລື່ອງເລີຍທຸກຄົນ ເລີ່ມແລກເນາະທຸກຄົນ. ໃນໃຈຂອງຂ້ອຍເນາະ ໃນໃຈຂ້ອຍເອງຫັ້ນ ເວົ້າຕົງໆນີ້ເນາະ ເວົ້າຕົງໆເນາະ ທີແລກຫັ້ນກໍບໍ່ໄດ້ມັກເດ້ທຸກຄົນ ທີແລກກໍໄມ່ໄດ້ຊອບເນາະ ຖ້າເປັນພາສາໄທ ພາສາລາວກະ ຄລິບນີ້ຊິມາເວົ້າເປັນພາສາລາວ ແລະ ແກມໄທໜ້ອຍໜຶ່ງເນາະ. ທີແລກຂ້ອຍກໍບໍ່ໄດ້ມັກເນາະ ແຕ່ກີ້ແຕ່ກ່ອນຫັ້ນກະບໍ່ເຄີຍຟັງເພງເນາະ ບໍ່ເຄີຍຟັງເພງ ແມ້ຕັ້ງແຕ່ໝໍລຳຍັງບໍ່ເຄີຍໄດ້ໄປເບິ່ງນະ ບໍ່ມັກເບິ່ງວ່າຊັ້ນຊະ ແບບໂລກສ່ວນຕົວຫຼາຍນະ ຢູ່ໃນໂລກສ່ວນຕົວຫຼາຍ. ຊ່ວງນັ້ນ ຕອນອາຍຸຈັກປີດອກ ຈຳບໍ່ໄດ້ວ່າຕົວເອງໄດ້ຈັກປີເນາະຕອນນັ້ນ ຈຳໄດ້ແຕ່ວ່າປີ 2016 ເນາະ ປີ 2016 ຕອນນັ້ນບ່າວພູຫັ້ນຮຽນຮອດ ມ.3 ທຸກຄົນ ຮຽນຮອດແຄ່ ມ.3 ແລ້ວມັນມີຍາດເນາະ ຄັນຝັ່ງໄທຊິເອີ້ນວ່າຍາດ ຖ້າວ່າທາງບ່າວພູກະຊິເປັນທາງແມ່ໂກະພໍ່ໂກະເນາະ ເພິ່ນມັກຮັກໃນການສ້າງຜົນງານ. ແຕ່ກີ້ເພິ່ນກະເປັນຊ່າງອີເລັກໂທນ ແຕ່ກີ້ສ້າງເປັນວົງນ້ອຍໆ ວົງເລັກໆ ແຕ່ກີ້ ແລ້ວບາດນີ້ເພິ່ນມາກໍ່ຕັ້ງສ້າງຂຶ້ນເປັນຄະນະໝໍລຳທຸກຄົນ. ທຸກຄົນເຊື່ອບໍ່ວ່າໃນວົງການນັ້ນເກີດພ້ອມກັນກັບບ່າວພູເລີຍ ເພາະວ່າສ້າງໃນປີນັ້ນ ບ່າວພູກໍເຂົ້າເປັນໝໍລຳໃນປີນັ້ນເລີຍ ກໍຊິໄດ້ເຂົ້າບໍ່ ຜູ້ໃຫຍ່ເນາະ ແມ່ໂກະເນາະ ເພິ່ນວ່າດີກວ່າເຈົ້າຊິເມືອໄທ ຖ້າຮຽນຈົບມາກະບໍ່ໄດ້ເປັນຫຍັງເຂົາດອກ ເວົ້າພາສາບ້ານເຮົານະ ກໍເລີຍວ່າຢາກໃຫ້ມາເປັນໝໍລຳ ໃສ່ວ່າລູກຫຼານຕົວເອງ ພີ່ນ້ອງຕົວເອງ ຍາດຕົວເອງ ເວລາມີຊື່ສຽງແລ້ວໄມ່ຖິ້ມກັນ ຖ້າວ່າເອົາຄົນອື່ນມາປັ້ນກໍໄດ້ຢູ່ທຸກຄົນ ເອົາຄົນອື່ນມາປັ້ນ ມາແອບມາຝຶກຫຍັງກໍໄດ້ຢູ່ເນາະ ແຕ່ວ່າມັນມີປະເດັນທີ່ວ່າ ຖ້າວ່າເຂົາຫຼັງແລ້ວເນາະ ສະເພາະບາງຄົນເນາະ ສະເພາະ ບໍ່ໄດ້ເວົ້າອັນນີ້ເນາະ ໃນຄວາມຄິດ ໃນອ້ອມແອ້ມຂອງເພິ່ນຫັ້ນນະ ຖ້າວ່າຫຼັງແລ້ວເຂົາເຈົ້າຈະຢາກໄປວົງໃໝ່ຫັ້ນນະ ແບບວ່າເຂົາຢາກປ່ຽນປະສົບການ ຢາກຊອກຫາປະສົບການໃໝ່ໆ ໄປຫຼາຍໆວົງ ກະບໍ່ແມ່ນວ່າອັນນີ້ດອກ ແຕ່ວ່າຖ້າວ່າບາງຄົນເຂົາມີຊື່ສຽງແລ້ວ ເຂົາກໍຢາກອອກໄປຊອກຫາປະສົບການສິ່ງໃໝ່ໆ ແຕ່ວ່າຖ້າຫາກແອບພີ່ແອບນ້ອງໂຕເອງ ແອບລູກແອບຫຼານເຈົ້າຂອງ ແອບລູກແອບຫຼານເຈົ້າຂອງນີ້ ຖ້າວ່າມີຄົນຮູ້ຈັກແລ້ວ ກະຊິບໍ່ໄປໃສ ກະຊິໄດ້ຢູ່ຈົນຊົ່ວວ່າວົງນັ້ນຈະຢຸດເຮັດເນາະ. ເພິ່ນເຊື່ອວ່າຈັ່ງຊີ້ ກະແມ່ນເນາະ ແຕ່ວ່າດຽວນີ້ຍັງບໍ່ທັນໄດ້ໄປໃສ ຍັງຢູ່ວົງເກົ່າວົງເດີມເນາະທຸກຄົນ. ເຊື່ອວ່າຈັ່ງຊັ້ນເນາະ ຕາມຜູ້ເຖົ້າ ຕາມຍາດຂອງບ່າວພູເນາະ. ຫຼາຍຄົນຄືກັນແຫຼະ ເຂົາກະຢາກປັ້ນພີ່ປັ້ນນ້ອງຕົວເອງຂຶ້ນມາ ເພາະວ່າ ເພາະຫຍັງ? ໜຶ່ງກະຄື ຖ້າເປັນແລ້ວກະຢູ່ວົງເກົ່າ ບໍ່ໄດ້ໄປໃສເນາະ ເພາະວ່າສ່ຳວ່າວົງຕົວເອງຫັ້ນນະ ລູກຫຼານກະສ່ຳວ່າວົງຕົວເອງ ປັ້ນລູກປັ້ນຫຼານຂຶ້ນມາ ມີຊື່ສຽງກະແຮ່ງເດີນໜ້າໄປດ້ວຍດີ. ມາ ຍອດມາທຸກຄົນ ຊິພາທຸກຄົນມາຍອດມາ. ເພິ່ນສັກຢູ່ ລາວບອກວ່າເປັນນີ້ ທີແລກເນາະ ຍົວະເນາະ ຍົວະນະ ໃຊ້ຄຳວ່າຍົວະ ທີແລກເນາະ. ກະຊຸມື້ນີ້ກະໄລ່ດີຍ້ອນລາວຫັ້ນລະເນາະທຸກຄົນ. ສັກຍົວະ ຍົວະເນາະ ຍົວະວ່າ ຄັນເປັນໄປແລ້ວມັນສະບາຍເດ້ ຖ້າໄດ້ແອບໄປແລ້ວ ຖ້າແອບເປັນແລ້ວ. ກະແມ່ນທຸກຄົນ ຖ້າເຮົາເປັນແລ້ວມັນກະສະບາຍ ສະດວກສະບາຍ ແຕ່ວ່າເປັນແລກໆນີ້ຍາກ ຍາກທຸກຄົນ ໂຄດຍາກເລີຍ ຍາກອີ່ຫຼີພຸ້ນແຫຼະ. ໃນມຸມມອງຂອງເພິ່ນຫັ້ນ ຊອກຫາວິຊາສະເພາະໂຕ ຊອກຫາ ຄັນເວົ້າພາສາບ້ານໆກະວ່າ ຊອກຫາ ມີນາກິນວ່າຊັ້ນຊະ ມີອາຊີບເຮັດ ເປັນໄປໄດ້ຮອດເຖົ້າ ເພິ່ນວ່າ. ຖ້າວ່າເຖົ້າໄປແລ້ວກະສາມາດປ່ອຍເລື່ອງ ສາມາດແຕ່ງກອນ ສາມາດປະກອບລະຄອນໃຫ້ເຂົານະ ເປັນໄດ້ຮອດເຖົ້າວ່າຊັ້ນ. ກະພໍດີຊ່ວງນັ້ນ ໃນປີນັ້ນ ບ່າວພູກະເຂົ້າມາແອບແຫຼະ ຢຸດຕິການຮຽນພຽງ ມ.3 ທຸກຄົນ ໂຈະໄວ້ພຽງ ມ.3 ກະເລີຍເຊົາໄປຮຽນເລີຍ ບໍ່ໄດ້ໄປຮຽນ ບໍ່ໄດ້ຕໍ່ເຂົ້າ ມ.4 ເນາະ ບໍ່ໄດ້ຕໍ່. ກະເລີຍແອບແລກໆຫັ້ນກະ ໂອ້ ຫຍຸ້ງຍາກອີ່ຫຼີທຸກຄົນ. ເພງກະບໍ່ໄດ້ ເພາະເພງກະຄືວ່າ ໂຕຂອງຂ້ອຍ ໂຕຂອງບ່າວພູນີ້ ເລີ່ມຈາກສູນເນາະ ເລີ່ມຈາກສູນເລີຍທຸກຄົນ. ຖາມວ່າຍາກບໍ່? ບໍ່ຢາກບັນລະຍາຍເລີຍທຸກຄົນ ຍາກອີ່ຫຼີ. ສຳລັບຜູ້ມີພອນສະຫວັນ ແລະ ພອນສະແຫວງກະບໍ່ຍາກເນາະ ແຕ່ວ່າເຮົານີ້ ຈັກເອົາມາແຕ່ປ່າແຕ່ດົງແທ້ເນາະ ເພງກະບໍ່ຮູ້ ຟັງດົນຕີກະຍັງບໍ່ເປັນ. ເຊື່ອບໍ່ວ່າ ບ່າວພູນີ້ ແອບນີ້ ແອບຮ້ອງແອບລຳ ແອບຟ້ອນແອບຫຍັງນີ້ 1 ປີເຕັມໆ ທຸກຄົນ. ໂອ້ ກວ່າຊິໄດ້ ບໍ່ແມ່ນເລື່ອງງ່າຍເດ້ທຸກຄົນ. ຊ່ວງແອບຫັ້ນຂອງເຮົາບໍ່ມັກເນາະ ເວົ້າຕາມຕົງນະ ຕາມທີ່ວ່າພາສາເດັກນ້ອຍວ່າຊະ ເວົ້າໄປຕາມພາສາເດັກນ້ອຍ ເຮົາບໍ່ມັກໃນການຮ້ອງການລຳເນາະ ບໍ່ມັກໃນສິລະປິນຕອນແລກໆເນາະ ຕອນແອບແລກໆ ເຂົາໃຫ້ທ່ອງກອນລຳ ກໍໃຫ້ອັນນີ້ກໍເຊີຍແຫຼະ ມີແຕ່ ແຕ່ລະມື້ມີແຕ່ໄປດີ້ນອນເນາະ ດີ້ນອນແຫຼະ ຂີ້ຄ້ານໃນຕອນນັ້ນ ເວົ້າ ຂີ້ກຽດຕອນນັ້ນ ໂອ້ ໂຄດຂີ້ກຽດເລີຍຕອນນັ້ນ ໄປເລື້ອຍແຫຼະຊ່ວງນັ້ນ ບໍ່ໄດ້ວຽນນະ ເວົ້າພາສາບ້ານເຮົາວ່າວຽນ ບໍ່ຢາກທ່ອງກອນລຳ. ເຫັນເຂົາໄປຂຽນງົວກໍໄປຂຽນງົວນຳເຂົາ ໄປຂຽນຄວາຍກໍໄປຂຽນຄວາຍ ເຫັນເຂົາໄປນັ້ນໄປນີ້ກໍໄປ ແຕ່ວ່າຫຼີກລ່ຽງນະ ໃຊ້ຄຳວ່າໜີ ໜີວຽກຕົວເອງນະທຸກຄົນ. ກວ່າຊິເປັນ ແອບມາໃນໄລຍະໜຶ່ງ ໄລຍະເດືອນໜຶ່ງເນາະ ກຳລັງໄດ້ເພງ ປະມານສາມເທ ກະຮອດຊ່ວງນັ້ນກະເປັນຊ່ວງລຳນາເດ້ທຸກຄົນ. ຕອນນັ້ນຫັ້ນກຳລັງໄດ້ທຳນອງນິດໜຶ່ງເນາະ ທຳນອງລຳ ທຳນອງລຳ ທຳນອງໂສກກໍບໍ່ປານໃດ ລຳກໍບໍ່ປານໃດເນາະ ຊ່ວງ ພໍດີພັກຊ່ວງໜຶ່ງ ພັກລຳນາຊ່ວງນັ້ນ ລຳນາແຕ່ກີ້ກະ ໂອ້ຍ ພໍ່ແມ່ເຮັດນາກະລົນໄດ໋ແຕ່ກີ້ພີ່ນ້ອງເອີຍ ລົນເປັນເດືອນພຸ້ນທຸກຄົນ ເພາະວ່ານາກະຫຼາຍແດ່ ບໍ່ໄດ້ຈ້າງຄົນ ບໍ່ໄດ້ອີ່ສັງນະ ກະເລີຍລົນເປັນເດືອນ ມາຊຸດສອງ ລອບສອງບາດນີ້ ເຂົ້າມາລອບສອງ ໄປຄົນລະທາງເລີຍ ສຽງລຳໄປຢ່າງໜຶ່ງ ສຽງແຄນໄປຢ່າງໜຶ່ງ ທຳນອງໄປຢ່າງໜຶ່ງ ແຍກກັນເລີຍ ຈັບປູຈັບປາໄປເລີຍເນາະ ກະຄືວ່າແອບໃໝ່ ໂອ້ຍ ບໍ່ຢາກຊິເວົ້າໃນຊີວິດຕອນນັ້ນ ຮູ້ສຶກວ່າທໍ້ຫັ້ນນະ ຊ່ວງນັ້ນ ໂຄດທໍ້ເລີຍທຸກຄົນ. ຖ້າໃຜບໍ່ເຈີທີ່ວ່າສິ່ງທີ່ເຮົາບໍ່ໄດ້ມັກຕັ້ງແຕ່ແລກເນາະ ກໍຄືໂຄດທໍ້ເລີຍ ຄືວ່າ ໂອ້ ຄິດໃນໃຈຕົວເອງ ຄິດຢູ່ຜູ້ດຽວນະ ນອນຄິດຜູ້ດຽວວ່າ ຊິໄປຕໍ່ບໍ່ ຫຼືຊິພໍສ່ຳນີ້ ຄິດໃນໃຈຜູ້ດຽວນະ ຈົນນອນ ບາງມື້ກໍນອນ ຈົນໄດ້ນອນໄຫ້ທຸກຄົນ ກວ່າຊິໄດ້ມາປັດຈຸບັນນີ້ ຈົນນອນໄຫ້ ແນວສິ່ງທີ່ເຮົາບໍ່ມັກຫັ້ນນະ ກະໃຫ້ເປັນ ໃຫ້ເຮົາເປັນ ກະບໍ່ວ່າດອກເນາະ ກະໄດ້ດີຍ້ອນລາວຫັ້ນແຫຼະທຸກຄົນ ໄດ້ດີຊຸມື້ນີ້ແຫຼະ. ແຕ່ວ່າໃນຄວາມຄິດ ໃນມຸມມອງຂອງເດັກຄົນໜຶ່ງ ທີ່ເຫັນໝູ່ເພື່ອນ ກູວາງແຜນໄວ້ແລ້ວ ອອກໂຮງຮຽນນີ້ ກູໃຫຍ່ແລ້ວ ກູເມືອໄທ ຈັ່ງຊັ້ນນະທຸກຄົນ ເພາະວ່າໝູ່ຮຽນນຳກັນມີແຕ່ ສ່ວນຫຼາຍມີແຕ່ໄປເຕີບໂຕຢູ່ໄທເບິດນະ ມີແຕ່ໄປໃຫຍ່ຢູ່ໄທ ເອົາໄປເຕີບໂຕ ສ່ວນຫຼາຍໝູ່ຄູ່ກໍໄປຢູ່ໄທເບິດທຸກຄົນ ໄປເປັນແຮງງານໄທ. ໂຕເຮົາຢາກໄປກັບໝູ່ເດ້ ຢາກໄປໄທຄືເຂົາ ຢາກໄປເບິ່ງບ້ານເມືອງເຂົາເປັນຈັ່ງໃດ ຢາກໄປເຮັດວຽກເຮັດງານຢູ່ພຸ້ນເນາະ. ເອົາ ທຸກຄົນ EP ນີ້ຢຸດພຽງສ່ຳນີ້ເນາະ. ຖ້າຜູ້ໃດຄິດວ່າຢາກຟັງຕໍ່ ກໍຢ່າລືມກົດຕິດຕາມໃຫ້ເດີທຸກຄົນເດີ ຢ່າລືມກົດ Subscribe ໄວ້ເນາະ. EP ນີ້ຕໍ່ສ່ຳນີ້ເນາະທຸກຄົນ ດຽວມື້ໜ້າຊິມາເວົ້າໃຫ້ຟັງໃໝ່ ຊິມາເລົ່າສູ່ຟັງໃໝ່ເດີທຸກຄົນ. ຢ່າລືມເປັນກຳລັງໃຈໃຫ້ກັບບ່າວພວງນີ້ເດີ ມັນຊິໄດ້ເປັນໝໍລຳນີ້ ວ່າມັນຜ່ານຈຸດໃດມາແດ່ເນາະ. ເອົາ ຢ່າລືມກົດ Subscribe ເດີທຸກຄົນເດີ. EP ໜ້າພໍ້ກັນໃໝ່ ສະບາຍດີ ສະຫວັດດີຄັບ ພໍ້ກັນໃໝ່ເດີພີ່ນ້ອງເດີ.